CSC ມື້ນີ້ເປັນວັນເສົາເດີຈ້າເດີ ທີ 3 ເດືອນ 1 ປີ 2026 ເປັນມື້ປີໃໝ່ວັນໃໝ່ ກໍເລີຍຖືໂອກາດເດີນທາງມາເຮັດບຸນໃສ່ບາດຢູ່ວັດໄຊຍະມຸງຄຸນ ກໍເລີຍມາຂໍອະນຸຍາດເພິ່ນລ້າງຫ້ອງນ້ຳ ມາລ້າງນຳກັນ ລ້າງຫ້ອງນ້ຳທີ່ວັດເດີຈ້າເດີ. ສາທຸເດີ ແມ່ນ້ອງກໍຂໍເປັນບຸນເປັນກຸສົນສູ່ຜູ້ທຸກຄົນເດີ ທາງເຈົ້າທາງສິບປະການ ຄິດແນວໃດກໍໃຫ້ເປັນໄປໃນເປົ້າ ປະກອບໄປໃນທຳ ຂໍຄວາມສຳເລັດນັ້ນຈົ່ງສຳເລັດສຳເລັດເທີດ ສາທຸ. ປະມານ ພໍ່ອອກສຸວັນນະສິນ ແລະກໍແມ່ອອກພິມພອນ ນ້ອງແມ່ຂອງຂໍອະນຸໂມທະນາ ມີຈຳນວນປັດໄຈຢູ່ 200,000 ກີບ ຂໍສາທຸເດີ ພໍ່ແມ່ນ້ອງ ກໍຂໍໃຫ້ເປັນບຸນເປັນກຸສົນເດີ ຈະເລີນໃນໜ້າທີ່ການງານ ຈະເລີນໃນຄອບໃນຄົວເດີ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ຕໍ່ມາມີພະທຸງມາເນາະ ວົງວິໄລທອງ ກໍໄດ້ມາອຸປະໂມທະນາ ຄ່ານ້ຳຄ່າໄຟ ມີຈຳນວນປັດໄຈຢູ່ 100,000 ກີບ ຂໍສາທຸເນາະ ກໍຂໍເປັນຂອງທ່ານແກ້ວ ຂອງທ່ານພຽງສິບປະການເດີ ແມ່ເດີ ຄິດອັນໃດກໍໃຫ້ເປັນໄປໂດຍຊອບ ປະກອບໄປໂດຍທຳເດີ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ແມ່ອອກເຕ້ຍເນາະ ເພິ່ນກໍໄດ້ມາອຸປະໂມທະນາຄ່ານ້ຳຄ່າໄຟ ມີຈຳນວນປັດໄຈຢູ່ 50,000 ກີບ ຂໍສາທຸເນາະ ຂໍໃຫ້ບຸນຄ້ຳບຸນຊູເດີ ບຸນຢູ່ບຸນຊົງ ສຸຂະມັ່ງມີ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ອັນນີ້ກໍຂໍອະນຸໂມທະນາບຸນນຳຄອບຄົວແມ່ອອກບຸນຍົງເນາະ ນາວະລັງສີ ບ້ານທ່າແຮ ເພິ່ນກໍໄດ້ມາອຸປະໂມທະນາຄ່ານ້ຳຄ່າໄຟ ມີຈຳນວນປັດໄຈຢູ່ 100,000 ກີບ ຂໍອຸທິດເຖິງດວງວິນຍານຂອງພໍ່ຄຳຕອນ ຂົວແກ້ວ ວົງຜາຍ ແລະກໍພໍ່ແມ່ ພໍ່ເຖົ້າແມ່ເຖົ້າ ຍາດຕິພີ່ນ້ອງເນາະ ຜູ້ທີ່ລ່ວງລັບໄປແລ້ວ ກໍຂໍໃຫ້ຮອດໃຫ້ເຖິງເດີ ຂໍໃຫ້ມາຊ່ວຍຄ້ຳຊ່ວຍເອົາ ສ່ວນບຸນກຸສົນດ້ວຍເທີດ ສາທຸ. ຕໍ່ມາແມ່ອອກອ້ວນເນາະ ວັນທອງ ນາວະລັງສີ ເພິ່ນກໍໄດ້ມາອຸປະໂມທະນາຄ່ານ້ຳຄ່າໄຟ ມີຈຳນວນປັດໄຈຢູ່ 100,000 ກີບ ຂໍອຸທິດໃຫ້ເຈົ້າກຳ ເຈົ້າປາສາດເຮືອນຫີນເນາະ ເມືອງໄຊພູທອງ ແຂວງສະຫວັນນະເຂດ ເອົາ ສາທຸ. ຕໍ່ມາກໍແມ່ອອກອ້ວນ ວັນທອງ ນາວະລັງສີ ມີປັດໄຈອຸປະໂມທະນາອີກ 100,000 ກີບ ຂໍອຸທິດໃຫ້ແມ່ເຖົ້ານ້ອຍ ນາວະລັງສີ ທີ່ໄດ້ລ່ວງລັບໄປແລ້ວ ພ້ອມຍາດຕິພີ່ນ້ອງ ກໍຂໍໃຫ້ມາຊົມຮັບຊົມເອົາສ່ວນບຸນສ່ວນກຸສົນເດີ ເນາະ ຂໍໃຫ້ຮອດໃຫ້ເຖິງດວງວິນຍານເດີ ສາທຸ. ທຸກກະຂໍໃຫ້ພົ້ນຈາກທຸກ ຮຽບຮ້ອຍ ສຳລັບປີນີ້ໄດ້ມາລ້າງສິນນີ້ ແລ້ວກໍສິນຕໍ່ໄປກໍຊິໄດ້ລົງໄປແຕ່ລະວັດ ແຕ່ລະວັດ ແຕ່ລະອຳເພີ ໄປຂັດ ໄປໃຫ້ມັນສະອາດສະອ້ານເນາະ. ສຳລັບຄລິບນີ້ກໍ